ເບິ່ງແມ່ໃຫຍ່ ລາວຢູ່ຄົນດຽວແລ້ວ ລູກຫຼານກະພາກັນມີຄອບມີຄົວ ລູກເຕົ້າກະມີຄອບມີຄົວເບິດ. ເພິ່ນຢູ່ຄົນດຽວເພິ່ນ ພີ່ນ້ອງເອີຍ. ຄືເຂົາເຈົ້າເວົ້າຫັ້ນແຫຼະເນາະ ນັບມື້ບ້ານເຮົາຊິເຫຼືອແຕ່ຜູ້ເຖົ້າກັບເດັກນ້ອຍ ເພິ່ນວ່າ. ເຮັດອີ່ຫຍັງ? ສະບາຍດີນີ້ຕິແຫຼະ? ສະບາຍດີ ໃຜລະ? ຮະ? ໃຜ? ຖ່າຍໃຫ້ພີ່ນ້ອງເພິ່ນເບິ່ງໃນຄລິບເດ້. ເຮັດອີ່ຫຍັງ? ເປັນອີ່ຫຍັງນີ້? ເຈັບທ້ອງ. ເຈັບທ້ອງ? ບໍ່ທັນເຊົາຢູ່? ບໍ່ ວ່າຕີບັກໝີ່ນ້າວກິນວ່າຊັ້ນ. ເຈັບທ້ອງ ບັກກິນໝາກໝີ່. ກິນແລ້ວມັນຖ່າຍ. ກິນມັນຖ່າຍ. ຢູ່ກັບໃຜຊຸມື້ນີ້? ຄືຢູ່ຕາລ່າງ ບໍ່ຮ້ອນບໍ່? ລູກເຕົ້າຢູ່ໃສເບິດ? ຮະ? ຄືວ່າລູກເຕົ້າມາຢູ່ນຳ? ຢູ່ເຮືອນເຂົາຕິເນາະ. ລູກເຕົ້າພາກັນມີຄອບມີຄົວ ມີລູກມີເຕົ້າ ເຫຼືອແຕ່ລູກແຕ່ຫຼານບັດຕອນນີ້ ແວະວຽນກັນມາເບິ່ງມາແຍງ. ອັນນີ້ກໍຫຼານຊາຍມານອນນຳເພິ່ນ. ໄປໃສລະບໍ່ຈັກ ໄປໂຮງຮຽນບໍ່? ເອີ ໂຮງຮຽນກໍເປັນເຕະບານບໍ່? ລາວເອີ້ນໂຮງຮຽນ. ໂຮງຮຽນ. ໂຮງຮຽນ. ຢ່າເວົ້າກັນເດີພີ່ນ້ອງເດີ ເພາະວ່າບ້ານເຮົາຕິດຕົງຂ້າມກັບເຂມມະລາດ ເລີຍເວົ້າອັນໄທແດ່ລາວແດ່ແກມກັນ ພາສາອີສານ ພາສາລາວເຮົານີ້ແຫຼະພີ່ນ້ອງເອີຍ. ໄດ້ຈັກປີແລ້ວດຽວນີ້ແມ່ໃຫຍ່? ຫື? ໄດ້ຈັກປີແລ້ວ? 75 ແລ້ວເດ້. 75. ປີກ່ອນນີ້ກໍ 75 ປີນີ້ກໍ 75 ອີກ. 76 ແລ້ວເນາະ ເຂົ້າມານັ້ນເດືອນ. ແຂ້ວບໍ່ມີຢູ່ບໍ່ໃນແຂ້ວນະ? ບໍ່ນະ ປານແຂ້ວບໍ່ມີກໍຫຍ້ຳແທ້ໆໝາກຮະ. ເບິ່ງກະຕ່າອຸປະກອນລາວນີ້ພີ່ນ້ອງເອີຍ. ອັນນີ້ຄົກ ຄົກຕຳໝາກລາວ ຄົກຕຳໝາກລາວ. ອັນນີ້ສາກຕຳໝາກ. ແຕ່ກີ້ລາວຊິເອົາໝາກເອົາເງິນໄວ້ໃນນີ້ແຫຼະພີ່ນ້ອງ ແຕ່ກີ້. ມີບໍ່ເງິນ? ເງິນບໍ່ນີ້? ຈັກ ເງິນ 3 ບາດ. ເພິ່ນມັກເອົາເງິນໄວ້ນີ້ເດ້ ແຕ່ກີ້ຕອນຍັງນ້ອຍພີ່ນ້ອງເອີຍ. ນີ້ເຫັນບໍ່ ມີເງິນເດ້ ມີເງິນ ມີເຂັມເດ້ ເງິນໝາກບາດນະ. ຢູ່ບ້ານບ່າວກ້ອງຊິພາກັນໃຊ້ເງິນບາດແດ່ ເງິນກີບແດ່ ປະສົມກັນ. ມື້ນີ້ລູກຊາຍເວົ້ານຳ ຊິໂທໃຫ້ຈັກໜ່ອຍ. ລູກຊາຍຢູ່ບໍ່? ຮະ? ຄິດຮອດເດ້ ເພິ່ນຢູ່ກຸງເທບພີ່ນ້ອງເອີຍ. ນ້າບ່າວບ່າວກ້ອງ ຢາກເວົ້າກັບແມ່ໃຫຍ່ ເພິ່ນວ່າ ສອງມື້ສາມມື້ແລ້ວ ບໍ່ໄດ້ເຂົ້າມາພີ່ນ້ອງເອີຍ. ອີ່ຫຍັງນະ ໝາກສັງບໍ່ ໝາກນາວນີ້? ໝາກນາວ ຂ້ອຍເອົາມາກິນ ເຈັບ ມັນຊິເຈັບຕັງທິດ. ເອົາມາແຕ່ໃສ ຄືໜ່ວຍໃຫຍ່ແທ້? ເພິ່ນມີຂອງ ເຈັບທ້ອງ ໄປຫາຂີ້ກະບອງພີ່ນ້ອງເອີຍ. ໄດ້ຢູ່ບໍ່ຂີ້ກະບອງ? ໄດ້ຢູ່ ໄປໄດ້ເນາະ ຄາວດຽວ. ອອກໂອຍໆມາອີ່ແມ່ລາວ. ບໍ່ໄດ້ເອົາວ່າ ຫ້ອງໃສ່ ເອົາຫ້ອງຫາບັກທິວ ເອົາວ່າ ຫ້ອງບັກທິວໃຫ້ໄປຊື້ຢາ ມັນບໍ່ໄປ. ຫຼານຊາຍກໍໄດ້ພີ່ນ້ອງນະ. ບ່າວກ້ອງກໍຫຼານຊາຍ ລູກຄົນທີສີ່ ທີຫ້າ ບໍ່ແມ່ນໃຫຍ່. ຫຼານຊາຍ ລູກຄົນທີສີ່ ຄົນທີຫ້າ ລາວນະເຫັນເບິດເລີຍ ລູກຫຼານເຫຼນເນາະ. ບ່າວກ້ອງກໍໄດ້ເມຍແຫຼະ ຫຼານລາວກໍໄດ້ຄອບມີຄົວ ບາງຄົນກໍໄດ້ລູກໜຶ່ງ ລູກສອງ ລູກສາມໄປເບິດເລີຍເນາະ. ນີ້ແຫຼະເຮືອນແຕ່ພຸ້ນແຫຼະ ແຕ່ຄາວພໍ່ໃຫຍ່ແມ່ໃຫຍ່ນີ້ແຫຼະ ລາວເຮັດລາວສ້າງ. ນີ້ຊິພາໄປເບິ່ງຮູບເກົ່າໆ. ບໍ່ໃຫ້ເຈັບບໍ່ໃຫ້ປວດແນວໃດ ແມ່ໃຫຍ່ວ່າເສົາເຮືອນກະຖາກເຮັດເອງນີ້ພີ່ນ້ອງເອີຍ. ເສົາຖາກ ແປ້ນ ແປ້ນນີ້ກໍເລື່ອຍມື ເລື່ອຍມື ແລ້ວກໍມາກົບມືອີກ ອັນນີ້ກໍໄດ້. ໄຟຟ້າກໍນີ້ແຫຼະ ເຂົ້າຕາມນີ້ແຫຼະພີ່ນ້ອງເອີຍ. ກະຊຸດໂຊມໄປກັບການເວລານີ້ພີ່ນ້ອງ. ບ່າວກ້ອງກໍຢູ່ນີ້ ດຽວນີ້ກໍ 20 ກວ່າປີແລ້ວ. ອັນນີ້ລຸ້ນແມ່ບ່າວກ້ອງເນາະ ແມ່ນຈັກປີເນາະ. ອັນນີ້ກໍຮູບລາວ ຮູບແມ່ໃຫຍ່ເນາະ ຮູບແຕ່ກີ້ພຸ້ນແຫຼະພີ່ນ້ອງເອີຍ. ອັນນີ້ຮູບພໍ່ໃຫຍ່ ພໍ່ໃຫຍ່ເພິ່ນຢູ່ອັນສຸລິນ ບຸລີລຳພຸ້ນພີ່ນ້ອງເອີຍ. ພໍ່ໃຫຍ່ບ່າວກ້ອງເນາະ ພໍ່ໃຫຍ່ແທ້ ພໍ່ໃຫຍ່ແທ້ ໂອ້ຍ ຍ່າງໄປພຸ້ນ ໃຊ່ ພໍ່ໃຫຍ່ແທ້ ເບິ່ງ ນີ້ ອັນນີ້ພໍ່ໃຫຍ່ ພໍ່ໃຫຍ່ແທ້ ແມ່ຂອງ ເອີຍ ພໍ່ຂອງແມ່ບ່າວກ້ອງ ອັນນີ້ພໍ່ໃຫຍ່ການນະພີ່ນ້ອງເນາະ. ອັນນີ້ພໍ່ໃຫຍ່ການ ນີ້ ໄດ້ມາຫາລາວດົນແລ້ວພີ່ນ້ອງເອີຍ. ພໍ່ໃຫຍ່ເພິ່ນກໍເສຍຕອນບ່າວກ້ອງເກີດ ບໍ່ແມ່ໃຫຍ່? ເສຍຕອນບ່າວກ້ອງເກີດ ພໍ່ໃຫຍ່ ໝໍເຈາະເລີຍ ວ່າເກີດເປັນບ່າວກ້ອງເນາະ. ອັນນີ້ເປັນພໍ່ໃຫຍ່ທີສອງ ອັນນີ້ເພິ່ນກໍເສຍ ພີ່ນ້ອງເອີຍ ເພິ່ນເສຍຢູ່ພຸ້ນ ເພິ່ນໄປເຮັດງານຢູ່ໄທ. ອັນນີ້ຕອນເພິ່ນເປັນທະຫານ ພີ່ນ້ອງເອີຍ ຕອນເພິ່ນເປັນທະຫານ. ນີ້ແຫຼະເຮືອນຊານບ້ານຊ່ອງ ພີ່ນ້ອງເອີຍ. ຕອນພໍ່ໃຫຍ່ເສຍອາຍຸ 48 26 ກໍ 26 ພໍ່ໃຫຍ່ເສຍ 26 ປີແລ້ວ. ອັນນີ້ກໍພະນັກ ພີ່ນ້ອງເອີຍ ແຕ່ກ່ອນບ່າວກ້ອງຊິໂດດລົງນີ້ແຫຼະ ໝຸ່ນລົງນີ້ເລີຍ ເຫັນບໍ່? ມັນຈະມີປ່ອງ ເຮືອນລຸ້ນເກົ່າຈະເປັນລັກສະນະແບບນີ້ແຫຼະ ພີ່ນ້ອງເອີຍ. ບ່າວກ້ອງກໍມາເບິ່ງໃຫຍ່ລາວ ວ່າຊິໄປໂທຫາອັນລູກຊາຍຫຼ້າໃຫ້ລາວ ເພາະວ່າບ່າວກ້ອງເຂົ້າມາຊາດແບັດໂທລະສັບ ໂທຫານ້າບ່າວ ນ້າບ່າວຢາກເວົ້ານຳອີ່ແມ່ວ່າ ເພິ່ນໂທມາວານກ່ອນ ພີ່ນ້ອງ ມາຖາມອາການບ່າວກ້ອງເນາະ ເພາະວ່າບ່າວກ້ອງກໍເຈັບອ່ອນໆແອດໆ ພີ່ນ້ອງເອີຍ. ຍັງວ່າຫາມື້ຫາວັນ ໃຫ້ແມ່ໃຫຍ່ລາວເບິ່ງມື້ເບິ່ງວັນໃຫ້. ເບິ່ງໃຫ້ແລ້ວບໍ່ແມ່ໃຫຍ່? ຖາມແລ້ວບໍ່? ຍັງ ຖາມນີ້ໄດ້ແລ້ວ ແລ້ວວຽກ ກໍແລ້ວໄວ້ ແລ້ວວຽກແລ້ວຫຍັງ ພີ່ນ້ອງເອີຍ ບ່າວກ້ອງໂກນຫົວເຂົ້າວັດແຫຼະ. ເອົາ ນີ້ລະແມ່ໃຫຍ່ ອາຍຸ ຜູ້ ຖາມປະຫວັດແຕ່ເກົ່າພຸ້ນ ຈັ່ງມາຖາມລາວ ພີ່ນ້ອງເອີຍ. ລາວລ້ຽງລູກຫຼາຍຄົນແຮງ ລູກໂຫຼໜຶ່ງ ລູກແມ່ໃຫຍ່ເນາະ ຄົນແຕ່ກ່ອນເນາະ ບໍ່ມີຢາຄຸມກິນເນາະ. ແຕ່ກ່ອນນີ້ແຖວນີ້ກໍຈະເປັນໂປເປັນປ່າໄປແລ້ວ ພີ່ນ້ອງເອີຍ ມາຊຸມື້ນີ້ເປັນເຮືອນເປັນຊານເບິດແລ້ວ. ທາງເອົາເດ້ ທາງເອົາ ທາງສອງຄົນກັບເຖົ້າ. ແຕ່ກ່ອນເຂົາເຈົ້າຮີດຄອງປະເພນີເອົາຜົວເອົາເມຍເອົາຈັ່ງໃດຊະແມ່ໃຫຍ່ແຕ່ກີ້? ເອົາ ພໍຄືກັນນີ້ແຫຼະ ແຕ່ງແປງ ຍາມມື້ເຊົ້າກໍໄປຕິບເຂົ້າຕິບນ້ຳໄປກິນ. ເຈົ້າໄດ້ຄ່າດອງຈັກບາດເຈົ້າ? 5000. 5000 ກີບ. 5000 ບາດ. ໂອ້ ຄືໄດ້ຫຼາຍແທ້ ສາວງາມບໍ່ແຕ່ກ່ອນ? ພໍ່ໃຫຍ່ຈະແຕ່ງໃຫ້ 5000 ບາດ. 5000 ບາດພຸ້ນ. ພໍ່ໃຫຍ່ລາວມີບໍ່ ລາວຄືແຕ່ງຫຼາຍແທ້? ມີຕົວະ. ແຕ່ກ່ອນພໍ່ໃຫຍ່ລາວມີ ພີ່ນ້ອງເອີຍ ແຖວນີ້ງົວຄວາຍບໍ່ອຶດແຕ່ກີ້ ພໍ່ໃຫຍ່ລາວ 5000 ບາດ ແຕ່ກີ້ແຕ່ທອງອັນ ລາວເປັນທະຫານແຕ່ກ່ອນ ລາວກໍມີເງິນມີຄຳແດ່. ທອງເຊາະ ອັນ ບາດລະ 400 ເດ້ແຕ່ກີ້. ບາດລະ 400 ບໍ່ທອງແຕ່ກີ້? 5000 ໂອ້ ໄດ້ທອງເພິ່ນຫຼາຍບາດຈັ່ງໃດ. 400 ກໍລວຍແລ້ວແຕ່ກີ້ເນາະ. ບັດຊຸມື້ນີ້ໃຊ້ລູກຜ່ານເບິດແລ້ວບໍ່? 120 ອັນ 50 ສະຕາງ ໂອ້ ສະລຶງໜຶ່ງກະ 120 ບາດ. ສະລຶງໜຶ່ງແຕ່ກີ້ຫັ້ນເດ້. ໄປຊື້ໃສບັດນີ້? ທຳມະດາ. ຂ້າມໄທພຸ້ນແຕ່ກີ້ ຂ້າມງ່າຍບໍ່ແຕ່ກີ້ນີ້? ເປັນຫຍັງ ຂີ່ຟ້າ ໄປແລ້ວແຕ່ກີ້ເນາະ ເພິ່ນບໍ່ໄດ້ວ່າແຕ່ກີ້ເນາະ. ອີ ຈອດໃສກໍໄດ້ ໃສກໍໄດ້ ຄືບ້ານເຮົານີ້ແຫຼະແຕ່ກີ້ເນາະ. ຊຸມື້ນີ້ຄືວ່າແຫຼະເນາະ ເພິ່ນກໍຂອບເຂດຂອງແຕ່ລະປະເທດກໍ ແຕ່ລະບອບແຕ່ກີ້. ລະບອບການປົກຄອງກໍຕ່າງກັນແຕ່ກ່ອນເນາະ ດຽວນີ້ກໍຕ່າງກັນເນາະພີ່ນ້ອງເນາະ. ແຕ່ວ່າແຕ່ກ່ອນເພິ່ນກໍໄປມາຫາສູ່ກັນ ກໍຂຶ້ນກັບແຕ່ລະສະຖານທ້ອງທີ່ຕ່າງໆນານາເນາະພີ່ນ້ອງເນາະ. ເພາະວ່າທ້ອງຖິ່ນບາງບ່ອນເຂົາເຈົ້າກໍເຂັ້ມງວດ ບາງບ່ອນກໍບໍ່ເຂັ້ມງວດ ບາງບ່ອນກໍເຂົາເຈົ້າກໍນັບຖືກັນແບບພີ່ນ້ອງ ບາງທີກໍເຈົ້າໜ້າທີ່ບ້ານເມືອງກໍນັບຖືກັນແບບພີ່ນ້ອງ ໄປມາຫາສູ່ກັນ ເຮົາວ່າຄ້າຂາຍກັນ ວ່າຊິວ່າແຕ່ກ່ອນນະພີ່ນ້ອງເອີຍ. ແຕ່ກ່ອນແມ່ໃຫຍ່ລາວໄດ້ຄ່າດອງຜູ້ໃດ 5000 ບາດຜູ້ໃດແຕ່ກ່ອນ. ໂອ້ຍ ຄ່າດອງ 5000 ບາດ ງົວໂຕໜຶ່ງ ແຕ່ກ່ອນ ພໍໄປພໍມານະ ແຕ່ກ່ອນເນາະ ນີ້ເນາະ. ຄ່າດອງແພງເດີເພິ່ນ ພີ່ນ້ອງເອີຍ. ດຽວນີ້ກໍ 75 76 ປີແລ້ວ ຄັນຢູ່ໄທກໍໄດ້ກິນເງິນຜູ້ເຖົ້າຫຼາຍປີແລ້ວລາວ ພີ່ນ້ອງເອີຍ. 10 ກວ່າປີແລ້ວນີ້ ຄັນລາວຢູ່ໄທ ແຕ່ວ່າບໍ່ໄດ້ພີ່ນ້ອງ ເຮົາເປັນຄົນລາວ ຢູ່ຝັ່ງລາວເນາະພີ່ນ້ອງເນາະ. ແຕ່ວ່າຕົງຂ້າມກັບໄທ ພໍໄດ້ຄ້າໄດ້ຂາຍກັນແຕ່ກ່ອນ ແຕ່ກ່ອນກໍຄ້າຂາຍກັບໄທບໍ່ແມ່ໃຫຍ່? ໂອ້ ຂ້ອຍຍັງບໍ່ຢູ່ເດ້. ແມ່ນເບິດ ໝາກກາເຟ ໝາກແຮງ ແບກກະບອງ ຮ້ອງກະຕ່າ ອີ່ຫຍັງ ຄ້ອນກະຕ່າບໍ່ແຕ່ກ່ອນ? ມີຫຍັງແດ່ແຕ່ກ່ອນເອົາໄປຂາຍ? ແມ່ນໝາກກາເຟແລ້ວແຕ່ກີ້. ກົບຂຽດປູປາ ຂ້ອຍບໍ່ຊິຢູ່ ແຕ່ກີ້ປູປາບໍ່ອຶດເນາະ ແຕ່ກີ້ເນາະແມ່ເນາະ. ໂລລະ 3 ບາດ ໂລ 3 ບາດກໍຫາບແລ້ວເນາະ. ໂລລະ 3 ບາດກະຢ່າງ. ຊຸມື້ນີ້ຕີລາຄາບໍ່ໄດ້ເລີຍ 100 200 ບາດພຸ້ນວະ. ອອກເຮືອນໄປ ໄປເຮັດນາ ນາຫັ້ນເຕະນີ້ແຫຼະ. ແຕ່ງທານກັບຫົວໜ້າ ກໍມາເຮັດເຮືອນເຮັດຊານ ກໍມາຂາຍ ກໍມາເຮັດສ້າງອີກຕົວນີ້. ປະຫວັດເປັນຫຍັງພີ່ນ້ອງ ມາເຮັດມາສ້າງຢູ່ນີ້ລາວວ່າ ມາໄປເລື່ອຍໄມ້ແລ້ວ ແຕ່ລະມື້ບໍ່ໄດ້ຢູ່ແລ້ວ ຂາດເສົາກັບຜົວກັບພໍ່. ພໍ່ໃຫຍ່ເສຍ ລາວກໍໄດ້ກັບພໍ່ໃຫຍ່ຢູ່ໄທພີ່ນ້ອງເອີຍ ພໍ່ໃຫຍ່ຢູ່ໄທ ຄົນສຸລິນ ບຸລີລຳ. ໄປຈັກເທື່ອແມ່ໃຫຍ່ ໄປຫາພໍ່ໃຫຍ່ຈັກເທື່ອ? ໄປຫຼາຍເທື່ອ. ໄປບ້ານລາວຫຼາຍເທື່ອບໍ່? ໄປລະຫວ່າງລາວຕາຍນີ້ແຫຼະ. ໄປແຕ່ນີ້ແຫຼະ ບ້ານແມ່ລາວນີ້ ບ້ານໜອງໂຈກ. ໂອ້ ອັນນັ້ນ ອັນນັ້ນຍ່າງນີ້ແຫຼະ. ບ້ານນາຍ່າງຢູ່ອຸບົນບໍ່? ໄປທີ່ສະຕຶກນີ້ແຫຼະ ເຂົາໄປສະຕຶກ ໄປຊື້ຫຍັງກໍໄດ້. ເອົາ ພີ່ນ້ອງເອີຍ ປະມານນີ້ເນາະ ດຽວຈັ່ງມາຖ່າຍນຳລາວອີກ. ມື້ນີ້ໃຫ້ລາວເວົ້າກັບລູກຊາຍລາວກ່ອນມື້ນີ້.